ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວເຈັບກະເດີນທາງມາບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງຄືເກົ່າ ຫຼືວ່າບ້ານໜອງໃໝ່ນັ້ນເອງພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍເນາະ ບ່າວເຈັບກະຊິມາລົມກ່ຽວກັບບ້ານໃໝ່ນີ້ ບ້ານຫຼັງໃໝ່ຂອງນ້ອງໃໝ່ນີ້ແຫຼະພີ່ນ້ອງເນາະ. ເພາະວ່າມີຜູ້ໃຫຍ່ໃຈບຸນໃຫ້ບ່າວເຈັບໄປທາບທາມເລື່ອງຫຼັງຄາບ້ານ ວ່າມີງົບຫຼືບໍ່ ມີງົບຫຼາຍໜ້ອຍສ່ຳໃດ ພຽງພໍຫຼືບໍ່ເນາະ. ແຕ່ວ່າຕອນນີ້ບ່າວເຈັບກະມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເພາະວ່າທາງຜູ້ໃຫຍ່ເພິ່ນກະໃຫ້ມາຖາມ. ສະນັ້ນແລ້ວບ່າວເຈັບກະເລີຍເດີນທາງມາທາງນີ້ພີ່ນ້ອງເນາະ ເດີນທາງມາຫານ້ອງໃໝ່ ແລ້ວກະຄອບຄົວຂອງນ້ອງໃໝ່ເນາະ. ເປັນແນວໃດໃຫ້ພໍ່ແມ່ພີ່ນ້ອງຕິດຕາມໄປນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າບ່າວເຈັບກະຊິໄປຫາຄອບຄົວຂອງນ້ອງໃໝ່ກັນກ່ອນພີ່ນ້ອງເນາະ. ໄປ ທາງນີ້ກະເກືອບແລ້ວແຫຼະພີ່ນ້ອງ ແຕ່ວ່າເບື້ອງນັ້ນອີກບໍ່ທັນແລ້ວພີ່ນ້ອງ. ຖ້າສຳເລັດລຽບຮ້ອຍ ບ່າວເຈັບກະຊິຊື້ເບ້ຍ ຫຼືວ່າຫຍັງ ໄນຜັກພີ່ນ້ອງເນາະ ໃຫ້ນ້ອງໃໝ່ເພິ່ນປູກພີ່ນ້ອງ ໃຫ້ມີຂອງກິນຂອງຢາກເນາະ. ຄັນຊິຊ່ອຍແນວອື່ນ ຊື້ແຕ່ຂອງກິນມາໃຫ້ ມັນກະ ບາງທີເຮົາບໍ່ໄດ້ມາ ນ້ອງໃໝ່ເພິ່ນກະບໍ່ໄດ້ພີ່ນ້ອງ. ແຕ່ວ່າຕອນນີ້ກຳລັງປູກ ປູກຜັກອີ່ຄູບໍ່ພີ່ນ້ອງເອີຍ ບໍ່ໝັ້ນໃຈ. ສະບາຍດີເດີ. ສະບາຍດີ. ພໍ່ແມ່ນ້ອງໄປໃສ? ໄປເຮັດວຽກ. ໄປເຮັດວຽກລະ? ໂດຍ. ຈັກໜ້ອຍບາງທີພໍ່ເພິ່ນກັບມາພີ່ນ້ອງ ເພາະວ່າໄປທຳທຸລະໜ້ອຍໜຶ່ງ ເພາະວ່າເມື່ອກີ້ກະເຈີກັນ ພໍ່ນ້ອງເພິ່ນຂອບໄປໜ້ອຍໜຶ່ງພີ່ນ້ອງ ຈັກໜ້ອຍຈຶ່ງມາຄຸຍກັນ. ສ່ວນບໍ່ທັນແລ້ວເນາະນ້ອງເນາະ? ໂດຍ. ມື້ໃດກະວ່າມັນແລ້ວ ແຕ່ວ່າຊ່ອຍກັນເຮັດເດີ. ໂດຍ. ແລ້ວບາງທີອ້າຍກະຊິຊ່ອຍເຮັດ ທາງທີມງານເຮົາກະບໍ່ໄດ້ມາພີ່ນ້ອງ ແຍກທາງກັນ ແລະ ເຈີກັນຢູ່ຕອນເຊົ້າ ແຕ່ວ່າຕ່າງຄົນຕ່າງມີພາລະກິດພີ່ນ້ອງ. ບ່າວຝົນກະໄປ ບ່າວຕູນກະໄປທາງອື່ນ ບ່າວນົງກະໄປພີ່ນ້ອງເນາະ ແຕ່ວ່າກັນນະ. ພໍ່ນ້ອງໃໝ່ກະກັບມາແລ້ວພີ່ນ້ອງເອີຍ ຈັກໜ້ອຍຈຶ່ງຄຸຍກັນກັບພໍ່ນ້ອງເພິ່ນວ່າເປັນແນວໃດ ເພາະວ່າບ່າວເຈັບກະມາຫຼາຍມື້ ແຕ່ວ່າຢຸດຕະຫຼອດພີ່ນ້ອງ ເຮືອນນີ້ ບໍ່ຮູ້ວ່າເປັນຍ້ອນຫຍັງ ສາເຫດອັນໃດ. ແລ້ວກະເຫດຜົນຫຼັກໆທີ່ມາມື້ນີ້ກະຄື ຜູ້ໃຫຍ່ເພິ່ນໃຫ້ມາຖາມຫັ້ນນະ ວ່າມີລະບໍ່ ແບບວ່າຫຼັງຄາສັງກະສີພີ່ນ້ອງເນາະ. ມື້ນີ້ບ່າວເຈັບກະມາຫາເຖິງບ້ານນ້ອງເລີຍພີ່ນ້ອງ ຍິ້ມຕະຫຼອດເນາະ. ໂດຍ. ດີໃຈບໍ່ທີ່ເຫັນອ້າຍມາ? ດີໃຈ. ອ້າຍຕັ້ງໃຈມາ ແລ້ວກະຕັ້ງໃຈຢາກຊ່ວຍເຫຼືອນ້ອງເພິ່ນ. ແຕ່ວ່ານີ້ ທາງນີ້ກະປູກໄດ້ ຜັກນີ້ຂຸດອີກນີ້ ປູກໄດ້. ໂດຍ ໂດຍ ຂຸດອີກ. ຕອນນີ້ບໍ່ທັນແລ້ວ ຈັກໜ້ອຍຈຶ່ງຊ່ອຍກັນ ບ່າວມິກບ່າວຊາຍມາກະຊ່ອຍກັນຢູ່ນະ ແລງໆພຸ້ນແຫຼະ. ແຕ່ວ່າຕອນນີ້ບ່າວເຈັບກະຄືຮູ້ນະ ມາຖາມພີ່ນ້ອງ. ຫ້ອງນ້ຳກະບໍ່ມີ ຈັກຊິເອົາໂຕໃດກ່ອນພີ່ນ້ອງເນາະ. ແຕ່ວ່າຜູ້ໃຫຍ່ໃຫ້ຖາມເລື່ອງຫຼັງຄາ ແຕ່ວ່າເລື່ອງຫຼັງຄາກັນຕໍ່ພີ່ນ້ອງ. ພຸ້ນ ອາບນ້ຳກະ ນ້ຳເຕັມເລີຍເນາະ. ໂດຍ. ອັດໄດ້ບໍ່? ບໍ່ ອັດຢູ່ລຸ່ມພຸ້ນ. ອັດຢູ່ໃສ? ຢູ່ນີ້ນີ້? ໂດຍ. ອັດເຕັມເລີຍ. ເສຍບໍ່ຄ່າໄຟ? ຫຼືວ່າເສຍຈັ່ງໃດຄ່ານ້ຳນີ້? ຄ່ານ້ຳຄ່າໄຟເສຍຕ່າງກັນ. ຄ່ານ້ຳເສຍແນວໃດຄ່ານ້ຳ? ເສຍເປັນເດືອນເອົາ. ເສຍເປັນເດືອນ? ໂດຍ. ເດືອນເທົ່າໃດເນາະ? ຄັນໃຊ້ຫຼາຍກະ ແບບເດືອນທີ່ນ້ອງເສຍຫຼາຍກວ່າໝູ່ນີ້ເທົ່າໃດ? 70 ປາຍ. 70 ປາຍກະມີ? ໂດຍ. ໂດຍ ໂດຍ. ບໍ່ ເຫັນນ້ອງຍ່າງວ່າບໍ່ຍ່າງກະໄດ້. ອາຍບໍ່? ຈັກນາທີນີ້? ຈັກນາທີລະ? 5 ວິ 8 ວິ. ກຳລັງຖ່າຍເດ້ ເມື່ອກີ້ບັນທຶກ. ໂດຍ. ກຳລັງຖ່າຍຕໍ່ພີ່ນ້ອງ. ມີແຕ່ວ່າຊິບອກນ້ອງເດີ ເວລາທີມງານມາ ໂດຍ. ທີມງານ ຕົວຢ່າງວ່າທີມງານເບົານົງ ເບົາຕູນ ໃຜກໍແລ້ວແຕ່ ໃຫ້ຍ່າງໄປຫາ ແລ້ວກໍຕ້ອນຮັບຈຸອ້າຍເພິ່ນ. ໂດຍ. ບໍ່ແມ່ນວ່າເຫັນຈຸອ້າຍມາກໍພຸ້ນໄປລີ້ບ່ອນຫັ້ນບ່ອນນັ້ນ. ໂດຍ. ມັນບໍ່ງາມເດີ. ໂດຍ. ສະບາຍດີພໍ່. ໂດຍ ໂດຍ ມາຫາແດ່ ມີເລື່ອງຢາກລົມນຳ. ໂດຍ ໂດຍ. ສະດວກບໍ່? ມີເລື່ອງຢາກລົມນຳ ໄດ້ບໍ່? ໄດ້. ໄດ້ ໄປຫາບ່ອນນັ່ງ ນັ່ງຢູ່ຫັ້ນກໍໄດ້ພໍ່ ພຸ້ນບ່ອນຮົ່ມ ໄປ ໄປ ຫາບ່ອນລົມກັນພີ່ນ້ອງເນາະ. ເຮືອນຊານກໍບໍ່ຄືບໜ້າຈັກເທື່ອພີ່ນ້ອງເອີຍ. ເວົ້າຢູ່ກໍຍັງໄດ້. ແໝ່ ຫຍັບ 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 ຢ່າໃຫ້ກັນ. ສະບາຍດີອີກຄັ້ງເດີ. ສະບາຍດີລູກເອີຍ. ມີແຕ່ຊິມາຖາມ ແບບວ່າລູກມາຫຼາຍເທື່ອນະ ຄືແບບວ່າບໍ່ຄືບໜ້າ ຄືຊ່າງບໍ່ມາເຮັດ ເປັນຈັ່ງໃດ? ໂອ້ ອັນເລື່ອງລາວຂອງມັນເປັນແບບນີ້ເນາະ ເພາະວ່າພີ່ນ້ອງຫັ້ນນະ ເພາະວ່າລາວຜ່າຕັດເນາະ ໃນເມື່ອຜ່າຕັດຈັ່ງຊັ້ນແລ້ວ ບໍ່ນົບກໍໄດ້ພໍ່. ລາວຫັ້ນບໍ່ ລາວຫັ້ນຮັບເຮັດ ຮັບເຮັດກໍແບບຊ່ວຍເຫຼືອພໍ່ນີ້ນະ ຍ້ອນວ່າເວົ້າເລື່ອງງົບນີ້ແຫຼະ ມັນບໍ່ມີເນາະ ລາວຊ່ວຍຊື່ໆ. ແຕ່ວ່າລາວຊິເອົາລູກລາວມານຳ ມາເຮັດຫັ້ນນະ. ມາເຮັດຊ່ອຍ. ເຮັດຊ່ອຍ ເພາະລາວຜ່າຕັດຈົນວ່າສາຍຕິ່ງມັນແຕກເດ້ ມັນແຕກແລ້ວກໍຕໍ່ໃບສາຍຢາງຫັ້ນນະ. ລາວຖ່າຍໃຫ້ມັນອອກເລືອດເດ້. ອໍ ອອກເລືອດຈັ່ງຊັ້ນແຫຼະ ບໍ່ລອດແລ້ວ ເລີຍອ້າຍກັບນ້ອງເຂົາຫັ້ນ ຊິເອົາລູກຊາຍມາເຮັດນຳ. ໂດຍ. ເຮັດນຳຈັ່ງຊັ້ນແລ້ວກໍຊິຊ່ວຍພໍ່ນີ້ ລາວເວົ້ານຳພໍ່ນີ້ ລາວວ່າຕິດວ່າວັນທີ 1 ທາງອ້າຍລາວເວົ້າຊິມາຊ່ວຍ ແຕ່ບໍ່ ເຂົາວ່າໄລ່ວັນທີ 1 ນີ້ເຂົາຊິອາດຈະຄາແລ້ວ. ແມ່ນ ເພາະວ່າມັນອອກປີໃໝ່ເດ້. ແມ່ນ ພັກຜ່ອນ. ບາດນີ້ມັນຕ້ອງແມ່ນວັນທີ 3 ທີ 3 ຊິມານີ້ ອາດຈະເພິ່ນລົງມາ ເພິ່ນລົມນຳ ເພາະວ່າແນວເຮົາກໍອາໄສສ່ຽວເຮີຍຫັ້ນແຫຼ້ວ ເວລາຂາດເຂີນເຮົາກໍໄປຊ່ວຍແຮງງານ ດ້ານແຮງງານ ເອົາເດັກນ້ອຍນີ້ນະ ຄືນ້ອງເຈົ້ານີ້ແຫຼະມາເຮັດນຳ ລູກສາວນີ້ ແລ້ວກໍມີ ກໍແມ່ ຄືພໍ່ກໍເຮັດບໍ່ໄດ້ແລ້ວ ເພາະວ່າມັນເຮັດໜັກ ກໍແບບວ່າມັນເຈັບ ແບບວ່າໃສ່ນະ ໃສ່ ສຸບາບເບນ ຂໍອະນຸຍາດ ເອີ້ນວ່າເປັນລູກໝາກ ໃສ່ລູກໝາກມັນລົງນະ ແຕ່ວ່າດຽວນີ້ມັນກໍເຊົາດົນແລ້ວ. ໂດຍ ໂດຍ ໂອເຄ. ແລ້ວກໍຢາກຖາມວ່າ ຫຼັງຄາຄົບແລ້ວບໍ່? ມີແລ້ວບໍ່ ງົບຫຼັງຄາ ສັງກະສີນະ? ສັງກະສີນີ້ບໍ່ທັນໄດ້ມີເດ້ ບໍ່ທັນໄດ້ມີລູກເອີຍ ແຕ່ວ່າມີແຕ່ວ່າໂຕມີກໍມີແຕ່ເງິນລູກຫັ້ນແຫຼະ ລູກເຈັບຫັ້ນນະ ໃຫ້ ໂດຍ ໂດຍ ຜູ້ໃຫຍ່ໃຈດີເພິ່ນເດ້. ໂດຍ. ຢູ່ຕ່າງປະເທດ. ສະແດງວ່າຕອນນີ້ບໍ່ມີເລີຍ ມີແຕ່ເງິນທີ່ລູກເອົາໃຫ້ຫັ້ນ. ໂດຍ. ໂດຍ ເພາະວ່າທາງທີມງານເຮົາກໍບໍ່ມີຄືກັນ ບໍ່ເຈັບກໍຖາມ ບໍ່ມີຄືກັນ ມີ ແລ້ວກໍອີກຢ່າງຜູ້ໃຫຍ່ເພິ່ນໃຫ້ມາຖາມວ່າມີບໍ່ ວ່າມີ ສະແດງວ່າຍັງເນາະ. ຍັງ ຍັງ. ໂດຍ ໂດຍ ມີແຕ່ວ່າເຮົາຊິປຶກສາຜູ້ໃຫຍ່ ຊິໂທຫາຜູ້ໃຫຍ່ອີກວ່າບໍ່ມີ ແລ້ວເພິ່ນຊິວ່າຈັ່ງໃດ ເພິ່ນຊິຊ່ອຍຫຼືບໍ່? ຄັນຊ່ອຍກໍພຸ້ນແຫຼະ ອາລູຊິງ ບໍ່ແມ່ນສັງກະສີແບບນີ້ ມັນເປັນອາລູຊິງນະ ທີ່ຫວຽດຢຽບຢູ່ລຸ່ມນະ. ໂດຍ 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 ນັ້ນແຫຼະ. ໂດຍ ໂດຍ ມັກບໍ່ແບບນັ້ນ? ມັກ ມັກ ມັກແຫຼະ ຖືກແຫຼະ ເອົາສີແບບ ແຕ່ເພິ່ນໃຫ້ແນວໃດກໍເອົານະ. ໂດຍ ບໍ່ ເລື່ອງສີນີ້ ຕົວຢ່າງວ່າມີເດີ ໃຫ້ພໍ່ເປັນຄົນເລືອກ ເພາະວ່າພໍ່ເປັນຄົນຢູ່ເດ້ ມັກສີແບບໃດ ຊ່ວຍກັນໄດ້ກໍບໍ່ຕິແລ້ວ ພໍ່ຫັ້ນແນວມັນຊິມີເງິນມີຫຍັງຫັ້ນນະ ມີແຕ່ເງິນຕໍ່ລູກເຈັບໃຫ້ແຫຼະ ລູກເຈັບໃຫ້ແຫຼະ. ໂດຍ ໂດຍ. ແຕ່ວ່າສຸດແຕ່ເພິ່ນອີ່ຕົນຜູ້ໃຫຍ່ໃຈດີຫັ້ນແຫຼະ ເພິ່ນຊ່ວຍບໍ່ຊ່ວຍກໍບໍ່ຕິເພື່ອນ ຕິຊ່ວຍແລ້ວກໍສາທຸແລ້ວ ຍໍມືນຳຫັ້ນແຫຼະ. ໂດຍ ໂດຍ. ແຕ່ບໍ່ມີກໍອາດຈະດົນແລ້ວ ເພື່ອພໍຊອກຫາໄດ້ກໍຈັກຍາມໃດແຫຼະ ໃຊ່ແຕ່ນ້ອງກໍບໍ່ທັນໄດ້ໄປເຮັດງານ ມີແຕ່ອີ່ຜູ້ນ້ອຍຫັ້ນໄປ ກໍເຂົ້ານ້ຳກໍບໍ່ປະໝາດ ທັງເບົາຕຽງເພິ່ນຊ່ວຍເດ້. ໂດຍ. ທີມງານເພິ່ນຊ່ວຍເນາະ. ໂດຍ ກໍໄດ້ກິນເຂົ້າຕົວນັ້ນແຫຼະ ໄດ້ແລ້ວເດືອນປາຍກິນ. ໂດຍ. ນ້ອງໃໝ່ບໍ່ໄດ້ໄປ ເພາະວ່າເບົາເຈັບນັດໃຫ້ຢູ່ ເພາະວ່າເຮົາຊິມາຫານະ ມາຖາມເລື່ອງນີ້ແຫຼະ. ໂດຍ ໂດຍ ແມ່ນແຫຼະ ພໍ່ກໍໃຫ້ຢູ່ແລ້ວ ຮັບອ້າຍ. ໂດຍ. ເທື່ອອ້າຍຍັງມີວຽກລົມນຳຫັ້ນນະ. ແມ່ນໆ. ແຕ່ວ່າ ສະຫຼຸບແລ້ວບໍ່ມີເລີຍ ແຕ່ວ່າຊິແຈ້ງຜູ້ໃຫຍ່ ເພາະວ່າຕອນນີ້ຊິໂທກໍອ້າຍເພິ່ນລັບລະ ຢູ່ຕ່າງປະເທດ ລັບລະ ໂດຍ ຊິໂທໃຫ້ອ້າຍເພິ່ນລົມນຳ ແຕ່ວ່າອ້າຍເພິ່ນນອນຫຼັບແລ້ວ. ຕອນນີ້ກໍຕີ 2 ຫັ້ນ 2 ໂມງຕອນເດິກ ຫຼືວ່າ 3 ໂມງ. ກໍບໍ່ລົບກວນເພິ່ນດອກ ສຸດແຕ່ລູກເຕົ້າຫັ້ນແຫຼະ. ກຳລັງໂທພີ່ນ້ອງ ບໍ່ຮັບກໍບໍ່ເປັນຫຍັງ ເພາະວ່າອ້າຍເພິ່ນວ່ານີ້ ຖ້າມາຫາໃຫ້ໂທ ຊິຮັບຫຼືບໍ່ຮັບ ດຽວວ່າກັນ ຄັນບໍ່ຮັບແປວ່າອ້າຍລາວຫຼັບແລ້ວ ດຽວຊິຕິດຕໍ່ນຳຫຼັງ ອ້າຍເພິ່ນວ່າ. ທາງນີ້ກໍດີມົກດີໃຈ ພາກພູມໃຈ ຕອນທີ່ລູກຊ່ວຍນ້ອງໄມ້ເນາະ. ຄັນວ່າມັນອອກໝາກອອກຜົນ ພໍ່ກໍດີມົກດີໃຈ. ໂດຍ ແລ້ວກໍພໍ່ຮັກຂອງອັນບ່າວເຈັບເນາະ. ໂດຍ ແລ້ວກໍລູກເຈັບເອງ ກໍພໍ່ກໍແບບຊິດີມົກດີໃຈຫັ້ນແຫຼະວ່າຊະ. ທີ່ຈິງຫັ້ນລູກຫັ້ນບໍ່ມີຫຍັງດອກ ມີແຕ່ມາຖ່າຍ. ຖ້າຜູ້ໃຫຍ່ເຫັນ ຜູ້ໃຫຍ່ຢາກຊ່ອຍ ເຮົາກໍຍິນດີເປັນສະພານບຸນຫັ້ນແຫຼະ. ຄືເຮົາເຄີຍເຮັດທີ່ຜ່ານມາ ເຮັດຫຼາຍຫຼັງແລ້ວ ເຮັດເຮືອນເຮັດຊານ ວ່າເຮົາກໍມາຖ່າຍ ເພາະວ່າອ້າຍຕຽງເພິ່ນກໍໃຫ້ ອ້າຍຕຽງເພິ່ນກໍວ່າໃຫ້ຕົນນ້ອງເພິ່ນຢູ່ ມີແຕ່ໃຫ້ມາຖ່າຍ ຄັນບໍ່ຖ່າຍຜູ້ໃຫຍ່ກໍບໍ່ເຫັນຫັ້ນນະ. ບາງທີເຮົາຖ່າຍຕອນນີ້ ຜູ້ໃຫຍ່ທີ່ຈະຊ່ອຍຍັງບໍ່ທັນເຫັນ ບາງທີຖ່າຍອີກ ຖ່າຍອີກ ຜູ້ໃຫຍ່ຊິເຫັນຫັ້ນນະ ເຂົາກໍຢາກຊ່ອຍ ບາງທີມີຄົນຢາກຊ່ອຍຫັ້ນນະ. ສາທຸແລ້ວ ເນາະ ອັນນີ້ກໍເວົ້າເລື່ອງບຸນເລື່ອງບາບຄືກັນ. ບຸນແລ້ວ ຕາມບຸນຜູ້ໃຫຍ່ໃຈບຸນ ຄັນມີບຸນກໍໄດ້ ບໍ່ມີບຸນກໍວ່າກັນ. ກໍເຫັນມົກເຫັນໃຈຫຼາຍໆແຫຼະ ແຕ່ຊ່ຳນີ້ຍັງເຫັນໃຈແລ້ວ. ແຕ່ຮູ້ໆກັນຢູ່ນີ້ ສວນນີ້ຕ້ອງໄດ້ ແຕ່ວ່າເຮືອນນີ້ຖ້າເບິ່ງ ແລ້ວກໍຫ້ອງນ້ຳ ຫ້ອງນ້ຳນີ້ດ້ານຫຼັງນີ້ແມ່ນບໍ່? ແມ່ນແລ້ວລູກເອີຍ. ອໍ ແມ່ນແລ້ວນີ້ ແມ່ນແລ້ວນີ້. ແຜນນີ້ວ່າຊິເຮັດເປັນສອງຫ້ອງ ສອງຫ້ອງ ຍິງໜຶ່ງ ຫ້ອງຊາຍໜຶ່ງ. ເວລາແຂກເພິ່ນມາ ອັນ ມາຫຼິ້ນມາທ່ຽວເນາະ ໝູ່ຄູ່ຂອງນ້ອງໄມ້ ຫຼືວ່າ ອັນນະ ບໍ່ໃຫ້ວ່າເວລາມັນຊັກຊ້າເນາະ ເວົ້າຄວາມ ຂໍອະນຸຍາດ ມັນມີວຽກພ້ອມກັນວ່າຊະ. ອໍ ຢາກຖ່າຍໜັກຖ່າຍເບົາພ້ອມກັນເນາະ. ໂດຍ ມັນຊິອຶດອັດ ຖືວ່າມັນມີສອງຫ້ອງນີ້ ເພາະວ່າຕອກນີ້ຈຸສອງອັນນີ້ ສອງຮູເດ້. ໂດຍ ສອງຮູເນາະ ແນວນັ້ນນະ ກໍເປັນສອງຫ້ອງ ສອງທໍ່ເນາະ ຖືວ່າຫ້ອງໜຶ່ງນີ້ເບິ່ງນີ້ ຫ້ອງໜຶ່ງເບິ່ງນີ້ເນາະ ຢ່າງເນາະ ແຕ່ມັນອາບນ້ຳກໍວ່າຫັ້ນເນາະ. ໂດຍ ປະມານນີ້ ຫ້ອງຖ່າຍນີ້. ໂດຍ ໂດຍ ເຂົ້າໃຈແລ້ວ. ໂດຍ ໂດຍ ເຂົ້າໃຈ. ແຕ່ຖ້າຄວາມຄິດຂອງລູກນີ້ ເຮົາຊິເຮັດສະເພາະຫ້ອງຖ່າຍຫ້ອງໜຶ່ງ ຫ້ອງອາບຫ້ອງໜຶ່ງ. ຖ້າວ່າຄືພໍ່ເວົ້າ ອັນນັ້ນ ຕົວຢ່າງວ່າຢາກທຳທຸລະແບບພ້ອມໆກັນສອງຄົນ ກໍແຍກໄປຫ້ອງນ້ຳຄົນອື່ນກໍໄດ້ ເພາະວ່າມັນບໍ່ຄ່ອຍໄດ້ຕົງກັນດອກ. ເຮົາຢາກເຮັດຫ້ອງໜຶ່ງນີ້ຫ້ອງຖ່າຍ ຫ້ອງໜຶ່ງຫ້ອງອາບ ເຮົາຢາກເຮັດແບບນັ້ນ ຖ້າມີງົບ. ຖ້າເຮັດແບບຫ້ອງໜຶ່ງຫ້ອງຍິງຫ້ອງຊາຍ ບໍ່ຄືໃນເມືອງເຮົາຫັ້ນນະ ບໍ່ຄືແຖວໂຮງແຮມອີ່ຫຍັງ ຫຼືວ່າບ່ອນສາທາລະນະນີ້ ເຂົາມັກເຮັດແບບນັ້ນ. ແຕ່ວ່າທາງບ້ານນີ້ ຄອບຄົວນີ້ໃຊ້ຫ້ອງນ້ຳດຽວກໍໄດ້ ຖ້າມີເງິນຫັ້ນນະ. ກໍດີມົກດີໃຈ ນັ້ນກໍດີ ຄັນວ່າລູກຊ່ວຍໄດ້ເນາະ ແຕ່ວ່າຕາມແນວຄິດຂອງພໍ່ຫັ້ນ ຄິດວ່າຊິແບບນັ້ນນະ. ເພາະວ່າສະຖານທີ່ມັນກວ້າງເດ້ບັດນີ້. ບໍ່ເຮັດກວ້າງນະຫ້ອງນ້ຳ. ບໍ່ ມັນລວມບ່ອນດຽວເນາະ ແຕ່ວ່າຫ້ອງຖ່າຍມັນສອງ ແຕ່ອາບນ້ຳມັນໜ້າເດ້ ໜ້າຕົວນັ້ນນະ. ຄືວ່າໜ້າສາກ ມັນອາບນ້ຳຕ່າງຫາກ ອັນນີ້ເນາະ. ນ້ອງໃໝ່ງົງແລ້ວພີ່ນ້ອງເອີຍ. ຄິດແບບນັ້ນນະ. ໂດຍ ຄວາມຄິດນີ້ຄິດໄດ້ ແຕ່ວ່າເຮັດນີ້ເຮັດບໍ່ໄດ້ ເພາະວ່າບໍ່ມີງົບ. ທີ່ລູກ ພໍ່ກໍບໍ່ໝາຍວ່າຊິມີແກ່ເປັນນ້ຳມັນເນາະ ຕົວຢ່າງວ່າ ຄືວ່າຕາມງົບປະມານພໍ ຕາມລູກວ່າ ເຫັນດີເຫັນພ້ອມ ຊ່ວຍສ່ຳໃດກໍເອົາເນາະ. ແຕ່ວ່າແນວຄິດ ເຮົາເວົ້າຄິດແນວນັ້ນ ແຕ່ວ່າເຮົາເຮັດກໍແບບວ່າແອ້ມໄມ້ທຳມະດານະ ບໍ່ໝາຍວ່າຊິໄປກໍ່ໄປສັງໄປເທນະ ຕາມພໍ່ຄິດນະ. ພຽງແຕ່ບ່ອນຢູ່ ແລ້ວກໍເທແຕ່ບ່ອນນີ້ ຫຼັງຈາກນັ້ນກໍພໍ່ກໍໄດ້ເລື່ອຍເດ້ ເສົານີ້ກໍໃຫ້ພີ່ນ້ອງນີ້ເດ້ນີ້. ອໍ ເສົາແລ້ວກໍ ນີ້ ໂດຍ. ອໍ ເສົາ ສະແດງວ່າເຮົາເທແຕ່ບ່ອນອັນນັ້ນຫັ້ນ. ໂດຍ ບ່ອນພື້ນຫັ້ນ. ໂດຍ ບ່ອນພື້ນ ແລ້ວກໍແອ້ມນີ້ໃສ່ໄມ້ເອົາ ໄມ້ແປ້ນ. ອໍ ສີທຳມະດາ. ໂດຍ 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 ດີແລ້ວ ດີ ເຮັດດອກ ແບບມາດຕະຖານ ແບບກໍ່ແບບຫຍັງຫັ້ນນະ. ເພາະວ່າໜຶ່ງມາກໍພໍ່ກໍບໍ່ມີງົບເນາະ ແຕ່ວ່າໃຫ້ມັນໄດ້ສອງຫ້ອງເນາະ ຫ້ອງພໍ່ ແລ້ວກໍ ແຕ່ວ່າຫ້ອງພໍ່ນີ້ລູກຖ່າຍກໍໄດ້ ແຕ່ໃຫ້ມັນໄດ້ສອງຫ້ອງ. ອໍ ເພາະວ່າເຫັນຜ່ານມາຫັ້ນມັນອຶດອັດກັນ. ຕົວຢ່າງຜູ້ນີ້ກໍມີບັນຫາເນາະ ຊິໄປຫ້ອງນ້ຳເຂົາ ມັນກໍເກງໃຈເຂົາ ບາງເທື່ອເຂົາຖືກຖ່າຍນຳຫັ້ນເດ້ ເຂົາກໍຢາກຖ່າຍ ຖ້າເຮົາເນາະ ເຮົາກໍຊິບໍ່ມີໂອກາດຕິ ຖືວ່າອຳນວຍຄວາມສະດວກນະ. ໂດຍ ໂດຍ ກໍຄິດວ່ານະ ຄິດແບບນັ້ນເນາະ ຄັນເປັນໄປໄດ້ ແຕ່ກໍມັນກໍບໍ່ເປືອງ ເພາະວ່າຫຍັງ ເພາະວ່າຊິເຮັດດ້ວຍໄມ້ ໄມ້ ບໍ່ວ່າທັງນັ້ນ ໄມ້ແອ້ມແປ້ນທຳມະດານີ້ນະ ໄມ້ກໍມີ ໄມ້ພໍກໍມີ ໄມ້ຕີນເປັດນີ້ ແລ້ວກໍໄມ້ກັບນີ້ແຫຼະ ໄມ້ໃນແຄມເຮືອນນີ້ ປ້ຳນີ້ ມີແຕ່ວ່າເລື່ອຍ ເສົານີ້ມີແລ້ວ ລູກວ່າພໍເລື່ອຍໃຫ້ ໄມ້ກຸມຄາມນີ້ ມາຕັ້ງເປັນໂອເຄ. ໂດຍ ໂດຍ ສີແອ້ມທຳມະດາ ແລ້ວແຕ່ວ່າຈັດຫ້ອງ ຫ້ອງນີ້ມັນສອງອັນເດ້ ແຕ່ຖ່າຍບ່ອນດຽວ. ໂດຍ ໂດຍ. ແຕ່ບ່ອນອາບມີແຕ່ເຮົາຂັນຫ້ອງນີ້ ຂັນໄປຫ້ອງນີ້ ຕົວຢ່າງບ່ອນນີ້ບ່ອນອາບຕ່າງຫາກເນາະ ແລ້ວກໍຕໍ່ທໍ່ຂຶ້ນມາ. ອໍ ພໍຍ່າງໄປຍ່າງມາຮູ້ສຶກວ່າອະລັງການ ທີ່ຈິງລະນ້ອຍ ພໍລາວອະທິບາຍ ແຕ່ວ່າຮູ້ສຶກວ່າມັນໃຫຍ່ ມັນກໍບໍ່ໄດ້ໃຫຍ່ປານໃດດອກຫ້ອງນ້ຳ. ບໍ່ໃຫຍ່ ບໍ່ໃຫຍ່ ທຳມະດາ ລູກ ບໍ່ຈຳເປັນຈະກໍ່ດອກ ເພາະວ່າເຮົາເຄີຍເຫັນແລ້ວຫ້ອງນ້ຳສູງສຸດໃນເມືອງ ມັນກໍບໍ່ໃຫຍ່ນະ. ຄືອັນ FC ອັນບ່າວອານົງຫັ້ນ ກໍບໍ່ຕິເຂົາ ເຂົາເຮັດບ່ອນດຽວເດ້ ແຕ່ພໍ່ຄິດວ່າມັນກໍຊິເປັນໄປບໍ່ໄດ້ ຖ້າວ່າມີອະນາຄົດຕໍ່ໄປນະ. ໂດຍ. ຄ່ອຍຂະຫຍັບອອກຈັກໜ້ອຍ. ຄ່ອຍຂະຫຍາຍກໍໄດ້ເນາະ. ໂດຍ. ໂດຍ ໂດຍ. ນັ້ນນະ ພໍ່ຄິດວ່ານະ. ໂອເຄ ເຂົ້າໃຈແລ້ວ. ໃຫ້ໄດ້ສອງຫ້ອງແລ້ວ ໃຈພໍ່ຄິດ. ໂດຍ ໂດຍ ໄດ້ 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 ໄດ້. ມີແຕ່ເທຊື່ໆ. ແມ່ນ ແຕ່ຖ້າມີງົບນີ້ດີແທ້ນີ້ກໍເອົາ ນີ້ ຄືຈັ່ງຊີ້ ອິດບລັອກກໍນີ້ງາມເລີຍ ແໜ້ນໜາເລີຍ. ບໍ່ດີມົກດີໃຈ ແຕ່ວ່າເອົາຕໍ່ໄປ ຄັນວ່າເປັນໄປໄດ້ນະ ແຕ່ຊ່ຳຊົ່ວພໍນີ້ກໍ ເຮັດຊ່ຳນີ້ກໍພໍດີໃຈແລ້ວ ເຕັມຮ້ອຍແລ້ວ. ໂດຍ ໂດຍ. ຄັນວ່າອັນນີ້ກໍດີໃຈທີ່ສຸດ ທາງອັນຜູ້ໃຫຍ່ໃຈບຸນຫັ້ນນະ. ໂດຍ ໂດຍ ມີແຕ່ວ່າຈັ່ງຊີ້ ແລ້ວກໍຖາມຊ່າງວ່າ ຊ່າງລາວພ້ອມຕອນໃດຊິເຮັດ ນັ້ນແຫຼະ ຫຼັງຄາ ບາງທີມີງົບເດ້ ວ່າບໍ່ໄດ້. ໂດຍ ສາທຸ. ຖ້າເບິ່ງ ເພາະວ່າມີນ້ອງໃໝ່ໄດ້ຢູ່ເດ້. ກໍນີ້ແຫຼະຫ້ອງມັນເພິ່ນຊິຢູ່ນີ້ ນອນກັບ ນ້ອງໃໝ່ບໍ່? ໂດຍ. ເອີ ຈັ່ງວ່າກັນ ບັດເຮືອນພຸ້ນແລ້ວພຸ້ນແຫຼະ ຊິນອນຢູ່ໃສກໍນອນ. ຄັນວ່າມີ ຄັນບໍ່ມີກໍປະແລ້ວນີ້ແຫຼະ. ໂດຍ ໂດຍ. ເປັນປີໜ້າປີຮືກໍບໍ່ຊ່າງຊິວ່າແລ້ວລູກເອີຍ ແນວບໍ່ມີຊ່ຳນ້ອງໃໝ່ໄປຮັບຈ້າງຮັບບາຍ ຄັນໄດ້ ຄັນບໍ່ໄດ້ກໍບໍ່ໃຫ້ປວກກິນແລ້ວ ມີແຕ່ຍໍປານີ້ແຫຼະ ເພາະວ່າຝົນນັ້ນແຫຼະ ຈະໄດ້ ໂດຍ ໂດຍ. ເກົ່າແລ້ວກ່ອນ. ໄດ້ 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 ໜ້າຈະ ຕາມທີ່ບ່າວເຈັບຍິນຂ່າວໆຢູ່ ໜ້າຈະໄດ້ຢູ່ ຫຼັງຄານີ້ ອັນອື່ນນີ້ດຽວວ່າກັນນຳຫຼັງອີກ. ໂດຍ. ຕ້ອງເຮັດຕາມຂັ້ນຕອນເດ້. ໂດຍ ໂດຍ. ຊິເຮັດແບບຈວດຈາດ ຈວດຈາດ ມັນກໍບໍ່ໄດ້. ເມືອງນອກເມືອງນາ. ໂດຍ ໂດຍ ໂດຍ. ກໍພໍ່ກໍເປັນຫ່ວງແລ້ວ ເປັນຫ່ວງເພິ່ນເສຍທັບອັບທຶນ ກໍຊ່ວຍເຮົາກໍດີມົກດີໃຈ ພາກພູມໃຈແລ້ວ. ສະແດງວ່າໄມ້ທາງເທິງນີ້ຄົບບໍ່? ທາງເທິງ ຄົບ ຄົບ. ຄົບຢູ່ເນາະ. ໂດຍ. ມີແຕ່ວ່າຊິຊື້ ແຕ່ວ່າ ສັງກະສີ ແປ້ນເພີ່ມ ເພາະວ່າຢາກເຮັດກັນລົມນະ 15 ແຜ່ນເນາະ ເພາະວ່າເຂົາເອົາໝົກ. ໂອ້ ຕາມເຂົາຄິດ. ແປ້ນລົມບໍ່? ປານລົມແລ້ວ ປານລົມກໍບໍ່ພໍເດ້. ປານລົມບໍ່? ນະ ຢາກເພີ່ມປະມານໝ່ອງ 15 ແຜ່ນ ອາດຈະພໍແລ້ວ. ໂດຍ ໂດຍ. ເພາະວ່າເຮົາເຮັດຫຼັງນ້ອຍນະ ຄິດວ່າເຮັດຫຼັງນ້ອຍ ເພາະວ່ານ້ອງຈະພໍໄດ້ມ້ຽນເຄື່ອງມ້ຽນຂອງ. ໂດຍ ໂດຍ. ຊິໄລ່. ໂອເຄ ໂດຍ ໂດຍ ເຂົ້າໃຈແລ້ວ ໂດຍ. ໂດຍ ໂດຍ. ມີແຕ່ວ່າໃຫ້ພໍ່ໄປເຮັດວຽກກ່ອນກໍໄດ້ ເຮົາຊິເວົ້ານຳນ້ອງໃໝ່. ໂດຍ ໂດຍ. ຂອບໃຈເດີລູກເດີ. ໂດຍ ໂດຍ ໂດຍ. ໂອເຄ ມີແຕ່ວ່າບ່າວເຈັບກໍຊິຄຸຍຕໍ່ກັບນ້ອງໃໝ່ກ່ອນພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງ ເພາະວ່າບ່າວເຈັບນັດໃຫ້ນ້ອງເພິ່ນຢູ່ ນ້ອງນ້ອຍນີ້ໄປເນາະ. ໂດຍ. ໄປຖ່າຍນ້ຳມັນຄືເກົ່າ. ໂດຍ. ໂອເຄ ມີແຕ່ຖ້າເບິ່ງມື້ອື່ນ ບາງທີຕອນແລງບ່າວເຈັບກໍຊິຄຸຍກັບອ້າຍເພິ່ນ ເພາະວ່າອ້າຍເພິ່ນກໍຢາກຄຸຍນຳພໍ່ຂອງນ້ອງຫັ້ນແຫຼະ. ໂດຍ. ແຕ່ວ່າ ນະຕອນນີ້ນີ້ອ້າຍເພິ່ນຫຼັບແລ້ວ ມັນເດິກແຮງແລ້ວ 2 ໂມງ 3 ໂມງ ອັນນີ້ຢູ່ຕ່າງປະເທດມັນກໍເດິກເລີຍ ພໍດີເວລາພັກຜ່ອນເລີຍນະ ອ້າຍເພິ່ນກໍບໍ່ໄດ້ຮັບສາຍ ໂທສອງສາຍແລ້ວພີ່ນ້ອງ. ມີແຕ່ວ່າຈັ່ງຊີ້ ຖ້າໄດ້ສັງກະສີ ເລື່ອງອັນອື່ນນີ້ ເຮົາກໍບໍ່ຮູ້ວ່າມີງົບຫຼືບໍ່ ມີແຕ່ສັງກະສີນີ້ໜ້າຈະມີ ໂດຍ ຕາມທີ່ອ້າຍຮູ້ຫັ້ນແຫຼະ ເພາະວ່າອ້າຍເພິ່ນອີ່ຕົນຫັ້ນນະ ອີ່ຕົນເຫັນທີ່ອ້າຍຖ່າຍຄລິບນ້ອງແບບຄົນໃສຊື່ ແລະເປັນຄົນດີ ກະຕັນຍູຫັ້ນນະ ອ້າຍເພິ່ນກໍເລີຍສົງສານ ບໍ່ແມ່ນແນວອື່ນເດ້. ໂດຍ. ແບບວ່າອ້າຍເພິ່ນເບິ່ງແບບຮູ້ສຶກວ່າເປັນຄົນດີຫັ້ນນະ ເພາະວ່າໄປເຮັດງານຕະຫຼອດ ຊ່ອຍພໍ່ແມ່ຕະຫຼອດຫັ້ນນະ ແມ່ນແຕ່ວ່າໃຫ້ນ້ອງເຄີຍເປັນແບບໃດໃຫ້ເປັນແບບນັ້ນເດີ. ໂດຍ. ບໍ່ແມ່ນມື້ໜ້າລະ ບັດອ້າຍມາຫາມື້ໜ້າຕ່າງ ມື້ນີ້ຕ່າງຫັ້ນນະ FC ເຂົາຊິເບິ່ງວ່າມັນແນວນັ້ນແນວນັ້ນຫັ້ນນະ. ໂດຍ. ມີແຕ່ວ່າທີມງານມາກໍຕ້ອນຮັບ ເອົານ້ຳໃຫ້ກິນ ກໍບໍ່ມີຫຍັງໃຫ້ ກໍມີແຕ່ນ້ຳ ຄັນມີນ້ຳກໍ ໂດຍ ຍໍໃຫ້ຜູ້ອ້າຍເພິ່ນກິນ ທີມງານເຮົາມາ. ຄັນອ້າຍນີ້ບໍ່ເປັນຫຍັງ ກັນເອງກັບອ້າຍ ມີກໍກິນ ບໍ່ມີກໍບໍ່ເປັນຫຍັງ ເພາະວ່າອ້າຍກໍຖືນ້ຳມາຕະຫຼອດຫັ້ນນະ ເພາະວ່າເຮົາ ທີມງານເຮົາຮູ້ແລ້ວ ນ້ອງບໍ່ມີຫຍັງຊິໃຫ້ຫັ້ນນະ. ໂດຍ. ແຕ່ວ່ານ້ຳນີ້ມາກ່ອນເນາະ ແຂກມາ ໃຜມາກໍຕ້ອນຮັບ ຄືນ້ອງເຄີຍເຮັດນັ້ນແຫຼະ ເຄີຍນ້ອງເຮັດແຕ່ລະເທື່ອແບບນັ້ນ. ໂອເຄ ພໍ່ພີ່ນ້ອງເນາະ ມີແຕ່ວ່າບ່າວເຈັບກັບນ້ອງໃໝ່ກະຊິໄປເຮັດຫຼັກຮົ້ວຕໍ່ເນາະ ເພາະວ່າດົນຫຼາຍມື້ບໍ່ແລ້ວຈັກເທື່ອເນາະ. ໂດຍ. ເພາະວ່າມື້ນັ້ນກະບ່າວຊາຍ ບ່າວມິກມາຊ່ອຍພີ່ນ້ອງ ແຕ່ວ່າຈະເຮັດແນວໃດໃຫ້ຈູນ້ອງເພິ່ນຊ່ອຍຕະຫຼອດກໍບໍ່ໄຫວ ເຮົາຕ້ອງ ຄືຮູ້ຕ້ອງຊ່ອຍຕົວເອງນຳ. ໂດຍ. ເພາະວ່າໜັກບໍ່ສ່ຳນັ້ນ ເຮັດສ່ຳນັ້ນ? ບໍ່ ບໍ່ໜັກ. ບໍ່ໜັກ. ໂດຍ ເຮັດໄດ້ບໍ່? ເຮັດໄດ້. ຢາກນອນບໍ່ຕອນນີ້? ບໍ່. ສະແດງວ່າບໍ່ຢາກນອນ ຢາກສູ້ ຢາກເຮັດ. ໂດຍ. ມື້ອື່ນຊິຊື້ໄມ້ຜັກມາໃຫ້ ຄັນແລ້ວມື້ນີ້ ແຕ່ວ່າຖ້າເຮັດສອງຄົນນີ້ມັນຍາກ ຕ້ອງຊ່ອຍກັນ ແລະ ຖ້າບ່າວມິກ ບ່າວຊາຍມາກໍຈຶ່ງຊ່ອຍກັນອີກ ບາງທີມີເອື້ອຍໜູນາກັບເອື້ອຍນິດມາກໍແຮ່ງດີ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ເພາະວ່າເມື່ອກີ້ນີ້ບ່າວເຈັບກໍມາຖາມເລື່ອງຫຼັງຄາ ເພາະວ່າຜູ້ໃຫຍ່ໃຫ້ມາຖາມພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນ ເພາະວ່າຊິດຳເນີນຕໍ່ເຮັດຫຼັກຮົ້ວພີ່ນ້ອງເນາະ ບໍ່ແມ່ນຫຼັກຮົ້ວ ແອ້ມໃຫ້ມັນແລ້ວວ່າຊັ້ນຊະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສາທຸ. ສະບາຍດີ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ບາຍບາຍເດີ ບາຍບາຍ.